ສະບາຍດີ, ມື້ນີ້ເຮົາມາເບິ່ງການນຳໃຊ້ Google AI Studio ອີກເນາະ, ເພື່ອເຮົາຈະເຮັດເປັນບົດເລົ່າເນາະ, ບົດເລົ່າຕ່າງໆ. ໃນນີ້ອາຈານໄດ້ເຮັດໄວ້ ແລ້ວກະເຮັດເພື່ອໃຫ້ມັນມີຄວາມໄວເນາະ ໃນການເຮັດ ກະຄືໄດ້ໃຊ້ຄຳສັ່ງ prompt ໄປຮຽບຮ້ອຍແລ້ວເນາະ ກ່ຽວກັບເລື່ອງສ້າງ storytelling ກ່ຽວກັບເລື່ອງໄກ່ ກະຄືເລື່ອງໄກ່ສອງໂລກເນາະ, ກ່ຽວກັບໄກ່ທີ່ວ່າລ້ຽງຢູ່ໃນບ້ານເນາະ ແລ້ວກະໄກ່ທີ່ຢູ່ໃນປ່າເນາະ ວ່າມັນເປັນຈັ່ງໃດ. ແລ້ວເຮົາມາເບິ່ງກັນເລີຍເນາະວ່າຈະເຮັດວິທີໃດ. ໂອເຄເນາະ, ສຳລັບ prompt ທີ່ໃຊ້ນີ້ກະແມ່ນໂຕນີ້ເນາະ, ຊ່ວຍສ້າງ storytelling ກ່ຽວກັບເລື່ອງໄກ່ ເຊິ່ງປຽບທຽບລະຫວ່າງໄກ່ຢູ່ໃນປ່າ ແລະ ໄກ່ລ້ຽງທີ່ບ້ານ ໂດຍໃຫ້ບອກຈຸດດີ ແລະ ຈຸດອ່ອນກ່ຽວກັບການລ້ຽງໄກ່ໃນບ້ານ ແລະ ໄກ່ທີ່ອາໄສຢູ່ໃນປ່າ. ຫຼັງຈາກນັ້ນໃຫ້ປຽບທຽບໃສ່ກັບຄົນທີ່ເຮັດວຽກກັບບໍລິສັດ ແລະ ເຮັດວຽກອິດສະຫຼະເປັນນາຍຕົວເອງ. ສະຫຼຸບແລ້ວຄວນເລືອກທາງໃດ? ແຕ່ງເພື່ອສຳລັບນັກຮຽນທີ່ກຳລັງຈົບໃໝ່ເນາະ ຈາກມະຫາໄລ ຈາກວິທະຍາໄລອື່ນໆເນາະ ທີ່ວ່າສົນໃຈ. ໂອເຄເນາະ, ເຮົາມາໄປກັນເລີຍ ກໍຄືເຂົ້າໄປທີ່ Google ເນາະ. ແລ້ວອັນນີ້ແມ່ນຊ່ອງ YouTube ເນາະ, ຂໍແນະນຳແດ່ ຖ້າວ່າຜູ້ໃດສົນໃຈທີ່ຈະຮຽນຮູ້ດ້ວຍຕົວເອງ ຫຼືວ່າຢາກຝຶກທັກສະດ້ວຍຕົວເອງ ກໍສາມາດເຂົ້າມາທີ່ @AIroom2025 ນີ້ໄດ້ເນາະ. ເປັນຊ່ອງ YouTube ທີ່ວ່າອັບໂຫຼດຂຶ້ນໃໝ່ກ່ຽວກັບບົດຮຽນຕ່າງໆ ແມ່ນເອົາມາໃສ່ໃນນີ້ທັງເບິດເນາະ. ໂຕນີ້ແມ່ນເຂົ້າມາທີ່ Google ເນາະ ແລ້ວ Google AI Studio ເນາະ ປຶບ. ຖ້າວ່າເຮົາລັອກອິນອີເມວແລ້ວເນາະ ມັນຈະເຂົ້າມາທີ່ໜ້າຕ່າງຂອງ Google AI Studio ເລີຍເນາະ. ໂຕນີ້ເຮົາຈະມາໃຊ້ໂຕ Native Speech Narrative Generation ໂຕນີ້ເນາະ, Native Speech Generation ໂຕນີ້ແມ່ນໃຊ້ໃຫ້ມັນອ່ານເລື່ອງອີ່ຫຍັງຕ່າງໆໃສ່ເຮົາເນາະ, ແລ້ວເຮົາຈະມາພາເຮັດວິທີຮູບໃຫ້ເປັນວິດີໂອນຳຕື່ມ. ໂຕນີ້ແມ່ນເຄຣດິດເນາະ ທີ່ວ່າໃຫ້ໃຊ້. ຄລິກໃສ່ເລື່ອງລາວຂອງເຮົາເລີຍເນາະ. ໂຕນີ້ແມ່ນເຮົາຈະສ້າງ ໂຕນີ້ເປັນແບບ multi speaker ເນາະ, multi speaker audio ເຮົາເລືອກເປັນ single ເນາະ. ໂອເຄ ເລືອກເປັນ single. ຫຼັງຈາກນັ້ນທີ່ວ່າເຮົາໄດ້ສ້າງ prompt ຮຽບຮ້ອຍແລ້ວເນາະ, ອັນນີ້ມາເຮົາໄດ້ເລື່ອງເນາະ. ສຳລັບເລື່ອງນີ້ເຮົາຊິໄປໃສ່ ChatGPT ບໍ ຫຼືວ່າໃສ່ Google Gemini ໃສ່ Grok ໃຊ້ AI ຕົວໃດກໍໄດ້ເນາະ ເພື່ອໃຫ້ມັນແຕ່ງເລື່ອງໃຫ້ເຮົາ. ສຳຄັນລະແມ່ນຄຳສັ່ງ prompt ນີ້ເນາະ ທີ່ໃຫ້ມັນສາມາດເຂົ້າໃຈໄດ້. ຖ້າວ່າບໍ່ເຂົ້າໃຈກໍໄປເບິ່ງ EP ທີ 10 ເນາະ ທີ່ວ່າເວົ້າເລື່ອງການນຳໃຊ້ prompt. ໃນນີ້ເນຍ ເຮົາກໍ copy ເອົາເລີຍເນາະ, copy ເອົາເລື່ອງທັງເບິດນີ້ເລີຍເນາະ. Ctrl C ຈາກນັ້ນກໍເຂົ້າໄປທີ່ວາງເນາະ, Ctrl V ເນາະ ເພື່ອຈະໃຫ້ Google AI Studio ນີ້ເປັນຄົນເລົ່າເລື່ອງໃຫ້ເຮົາເນາະ, ເຮົາສາມາດເອົາໄປປະຍຸກໃຊ້ໄດ້. ສຳລັບສຽງນີ້ເນາະ ກະເລືອກເອົາໄດ້ຕາມໃຈ. ອາຈານຂໍເປັນ ລອງຟັງເບິ່ງວ່າໜຶ່ງ. Ready to make some ໂອເຄ. Ready to build something up. What's a skill you'd like to develop? What's a skill you'd like to develop? What skill you'd like to develop ເນາະ, ໂຕນີ້ເປັນສຽງຜູ້ຍິງ. ລອງເອົາເປັນສຽງຜູ້ຍິງເບິ່ງເນາະ, ເພາະວ່າຄລິບກ່ອນນີ້ເປັນສຽງຂອງຜູ້ຊາຍແລ້ວ. ຈາກນັ້ນເຮົາກໍພຽງແຕ່ຄລິກອ່ານເບິ່ງເນາະ ວ່າເຮົາກັອບມາຖືກແລ້ວບໍ່ເນາະ, ແນະນຳອີ່ຫຍັງຕ່າງໆ ສ່ຳນີ້ປຶບ. ຈາກນັ້ນເຮົາກໍ run ເລີຍເນາະ. ລໍຖ້າແປັບໜຶ່ງເນາະ ໃຫ້ມັນໃຊ້ເວລາ. ອັນນີ້ອາຈານຜິດພາດໜ້ອຍໜຶ່ງນີ້ ແຕ່ Gemini 2.5 Pro Preview ນີ້ ໂຕນີ້ມີຄວາມສະຫຼາດຢູ່ເນາະ ແຕ່ວ່າມັນຊ້າເນາະ. ຖ້າເອົາຕົວ Flash ນັ້ນມັນຈະໄວເນາະ, ຖ້າເອົາຕົວ Flash ມັນຈະໄວ. ກະບໍ່ເປັນຫຍັງເນາະ, ກະອົດລໍຖ້າໜ້ອຍໜຶ່ງ. ໂອເຄເນາະ, ຫຼັງຈາກສຳເລັດຮຽບຮ້ອຍແລ້ວເນາະ, ເຮົາກໍມາລອງຟັງກັນເບິ່ງໂຕນີ້. ເລື່ອງໄກ່ສອງໂລກ. ມື້ໜຶ່ງມີໄກ່ສອງຕົວ, ຕົວໜຶ່ງຢູ່ໃນປ່າ, ອີກຕົວຢູ່ໃນລ້ຽງທີ່ບ້ານ. ໄກ່ບ້ານໄດ້ກິນເຂົ້າທຸກມື້, ໄດ້ຢູ່ໃນກ່ອງທີ່ປອດໄພ, ບໍ່ຕ້ອງກັງວົນເລື່ອງອາຫານ ຫຼື ສັດປ່າ. ແຕ່ເຂົາກໍມີຂໍ້ຈຳກັດ, ບໍ່ໄດ້ບິນໄປໃສກໍໄດ້, ໄດ້ແຕ່ລຸກຕາມຄຳສັ່ງ ແລະ ມີຊະຕາກຳທີ່ຈະກາຍເປັນເຂົ້າໝໍ້. ໄກ່ປ່າ ເວລາມື້ເຊົ້າຕ້ອງຄົ້ນຫາອາຫານດ້ວຍຕົນເອງ, ມີຄວາມສ່ຽງຕໍ່ສັດລ່າ ແລະ ອັນຕະລາຍອື່ນໆ. ແຕ່ມັນມີສິ່ງໜຶ່ງທີ່ໄກ່ບ້ານບໍ່ຄວນລືມ, ນັ້ນຄືຄວາມເປັນເອກະລາດ, ອິດສະຫຼະ ແລະ ຄວາມມ່ວນໃນຊີວິດຂອງມັນ. ຄົນທີ່ເຮັດວຽກກັບບໍລິສັດຄືກັບໄກ່ບ້ານ, ມີລາຍຮັບປະຈຳ, ວາງແຜນຊີວິດໄດ້ຊັດເຈນ, ບໍ່ຕ້ອງກັງວົນເລື່ອງຫາງານໃໝ່ທຸກເດືອນ, ແຕ່ອາດຮູ້ສຶກຕິດກັບຂອບ, ບໍ່ໄດ້ເຮັດຕາມໃຈຕົນເອງ ແລະ ບາງຄັ້ງຕ້ອງຟັງຄຳສັ່ງທີ່ບໍ່ສົມເຫດຜົນ. ຄົນທີ່ເຮັດວຽກອິດສະຫຼະ ເປັນນາຍຕົນເອງ ຄືໄກ່ປ່າ, ໄດ້ເລືອກເຮັດສິ່ງທີ່ຮັກ, ເຮັດງານຕາມສະໄຕທີ່ຕົນເອງມັກ. ລາຍຮັບບໍ່ມີເພດານ, ຂຶ້ນກັບຄວາມພະຍາຍາມ ແລະ ຄວາມອົດທົນສູງກວ່າ. ມີຄວາມສ່ຽງ, ຕ້ອງການວິໄນ ແລະ ຄວາມອົດທົນສູງກວ່າ. ສະຫຼຸບສຳລັບນັກຮຽນຈົບໃໝ່, ທັງສອງສາຍທາງມີຂໍ້ດີ ແລະ ຂໍ້ເສຍ, ຂຶ້ນຢູ່ກັບຄວາມຝັນ ແລະ ຄວາມກຽມພ້ອມ. ຖ້າເຈົ້າຢາກເຮັດວຽກມີລາຍຮັບສະໝ່ຳສະເໝີ, ເລືອກເຮັດວຽກກັບບໍລິສັດ ຫຼື ພາກລັດ, ເລືອກໄກ່ບ້ານ. ແຕ່ຖ້າເຈົ້າມີໄອເດຍ, ມີໃຈຮັກອິດສະຫຼະ ແລະ ຢາກສ້າງແບຣນຂອງຕົວເອງ, ເລືອກໄກ່ປ່າ. ແນະນຳ, ບາງຄັ້ງເຮົາກໍສາມາດລ້ຽງເປັນໄກ່ບ້ານຊົ່ວຄາວ ແລ້ວບິນອອກໄປເປັນໄກ່ປ່າໄດ້. ຊີວິດບໍ່ໄດ້ມີແຄ່ສອງເສັ້ນທາງ, ມັນສາມາດຜະສົມກັນໄດ້ ແລະ ເຈົ້າຄືຄົນກຳນົດ. ດ້ວຍຄວາມຍິນດີຫຼາຍໆ, ທິກໆ. ຊີວິດເປັນຂອງເຈົ້າ. ຖ້າເລືອກໄດ້ແລ້ວ, ຈະເລືອກເປັນໄກ່ບ້ານ, ໄກ່ປ່າ ຫຼື ແມ່ນໄກ່ລາວໄຮບຣິດ? ໂອເຄເນາະ, ລຽບຮ້ອຍ 2 ນາທີ, ກໍຄິດວ່າຄືຊິເໝາະສົມແລ້ວເນາະ, ກະກ່ຽວກັບພຣອມໃນການນຳໃຊ້. ໂຕນີ້ແມ່ນເຮົາກໍສາມາດດາວໂຫຼດເອົາໄປນຳໃຊ້ໄດ້ເລີຍເນາະ, ເອົາໄປເຮັດຕິກຕັອກບໍ, ເອົາໄປເຮັດອີ່ຫຍັງຕ່າງໆຕື່ມໄດ້. ດຽວມາເບິ່ງນຳກັນເລີຍເນາະວ່າ ອາຈານໄດ້ສ້າງເປັນວິດີໂອໄວ້ລຽບຮ້ອຍແລ້ວເນາະ. ປຶບ ໂຕນີ້ ອັນນີ້ແມ່ນວິດີໂອ ເປັນສຽງເນາະ, ອັນນີ້ແມ່ນເນທີບເນາະ ໂຕນີ້ MP3 ໂອເຄ ເນທີບ MP3. ເຮົາມີສຽງເລົ່າແລ້ວເນາະ, ໂຕນີ້ແມ່ນຮູບເນາະ ທີ່ວ່າເຮົາສາມາດເຈນອອກມາໄດ້ເນາະ, ເຈນ ອາດຈະແມ່ນເຮົາຄິດເຈນອອກມາ, ອາດຈະໃຊ້ລາຟາເອວເນາະ, ອາຈານໃຊ້ລາຟາເອວ ຄືຮູບໂຕນີ້ກໍໃຊ້ຣີຄາຟເນາະ, ແລ້ວກໍພວກອັນນີ້ຢູ່ ຮູບຕ່າງໆນີ້ເນາະ, ເຮົາສາມາດເຈນອອກມາໄດ້ທັງເບິດເນາະ ໂດຍທີ່ອັນເຮົາໃຊ້ຄຳສັ່ງ. ແລ້ວຫຼັງຈາກທີ່ເຮົາໄດ້ຮູບແລ້ວເນາະ, ຫຼັງຈາກທີ່ເຮົາໄດ້ຮູບເຫຼົ່ານີ້ເນາະ, ເຮົາຊິເອົາຮູບໃດໃຫ້ເປັນວິດີໂອເນາະ, ບັດນີ້ເອົາຮູບໃດໃຫ້ເປັນວິດີໂອ ກະແມ່ນໂຕນີ້ເນາະ. ສົມມຸດວ່າໄກ່ທີ່ວ່າຖືກລ້ຽງຢູ່ໃນບ້ານ ດຽວ ໄກ່ຖືກລ້ຽງຢູ່ໃນບ້ານ ຈາກຮູບເປັນຮູບທຳມະດາເນາະ, ເຮັດໃຫ້ກາຍເປັນວິດີໂອດ້ວຍ Runway ML ເນາະ ໂຕນີ້. ໂອເຄ ແລ້ວນີ້ເນາະ ຈາກຮູບໂຕນີ້ ຈາກຮູບໂຕນີ້ເນາະ ນີ້ ເຮັດໃຫ້ກາຍເປັນວິດີໂອເນາະ. ແລ້ວນຳໃຊ້ຫຼາຍອັນເນາະ, ແລ້ວໂຕນີ້ຍັງມີໂຕອັນໄກ່ປ່ານີ້ເນາະ, ໄກ່ປ່າທີ່ວ່າມັນສາມາດບິນໄປໄດ້ຕາມອິດສະຫຼະຂອງມັນເລີຍ. ນີ້ ປຶບ ໄປໃສກໍໄດ້ ແຍກຮ່າງກໍໄດ້ອີກ. ໂອເຄເນາະ, ມັນກະມີຄວາມແປກ ແຕ່ວ່າມັນກະຂຶ້ນນຳຄຳສັ່ງຂອງເຮົາໃນການນຳໃຊ້ ວ່າເຮົາຈະໃຊ້ແບບໃດ. ໂຕນີ້ແມ່ນວິດີໂອທີ່ວ່າອາຈານໄດ້ຂຽນຄຳສັ່ງເດ້ເນາະ, ຂຽນຄຳສັ່ງຂອງ ChatGPT ເນາະ, ຂຽນຄຳສັ່ງ ChatGPT ນີ້ ນີ້ກະເປັນຄຳສັ່ງດຽວກັນທີ່ວ່າເຮົາອັນເບິ່ງເມື່ອກີ້ນີ້ຫັ້ນແຫຼະເນາະ. ນີ້ເນາະ ມັນຈະສ້າງເລື່ອງມາໃຫ້. ສຳລັບພຣອມລະແມ່ນອາຈານໄດ້ບອກຮຽບຮ້ອຍແລ້ວເນາະ. ອັນນີ້ກໍເພື່ອຄວາມໄວ ແລ້ວກະເພື່ອມາເຮັດວິດີໂອບໍ່ໃຫ້ມັນຍາວເກີນໄປນີ້ເນາະ. ອັນນີ້ແມ່ນພຣອມນີ້ເນາະ ນີ້ ຊ່ວຍສ້າງ storytelling ກ່ຽວກັບເລື່ອງໄກ່ ເຊິ່ງປຽບທຽບລະຫວ່າງໄກ່ຢູ່ໃນປ່າ ແລະ ໄກ່ລ້ຽງທີ່ບ້ານ. ໂອເຄ ໂຕນີ້ແມ່ນໄດ້ເຮັດລຽບຮ້ອຍແລ້ວ. ສຳລັບຜູ້ໃດສະດວກ ຫຼືວ່າມັກໃຊ້ AI ຕົວໃດກະເອົາໄປນຳໃຊ້ໄດ້ເລີຍ. ຕໍ່ມາບັດນີ້ເຮົາຢາກເຮັດເປັນ ຊິເອົາມາຕໍ່ໃຫ້ເປັນວິດີໂອເນາະ ແລ້ວເອົາລົງ TikTok ບໍ ເອົາລົງໃສເນາະ ກະເຮົາສາມາດເຮັດໄດ້ຕື່ມ. ດຽວຈະເປັນຄລິບຕໍ່ໄປເນາະ ເພື່ອໂຕນີ້ອາດຈະໄປໃຊ້ CapCut ເນາະ ຫຼືວ່າໄປໃຊ້ອັນໂຕ Edit ເນາະ ເພື່ອມີສຽງພາກນຳ ມີຫຍັງນຳເນາະ. ມີແຕ່ຢາກໃຫ້ຕິດຕາມເນາະ ແລ້ວກະເບິ່ງຄລິບຕໍ່ໆໄປ ເພື່ອໃຫ້ເຮົາສາມາດນຳໃຊ້ໄດ້. ສຸດທ້າຍກະແມ່ນຈະອັບໂຫຼດລົງທັງ Facebook, YouTube ແລ້ວກະ TikTok ເພື່ອໃຫ້ເຮົາສາມາດຕິດຕາມ ແລ້ວກະເຮັດນຳໄດ້ສະດວກ. ສຳລັບມື້ນີ້ ຂອບໃຈເນາະ ທີ່ຕິດຕາມ, ຊ່ວຍກົດໄລກົດແຊ.